ຕ່ເຮົາຊິເມືອໄປກະຄ່ອນຂ້າງຍາກ ກະຄືດຽວນີ້ນີ້ເຮົາອອກ ມີຢູ່ໝາກຫັ້ນ ແຕ່ວ່າມັນປານສອງຕໍ່ ແມ່ນແຕ່ເຮົາຊິປາດນະ. ກາບສະບາຍດີເບິດສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍູ. ສຳລັບວັນນີ້ຂ້ອຍກະບໍ່ໄດ້ໄປໃສ ເຮົາຈະຂຶ້ນໄປຢູ່ເທິງໄຮ່ ເພາະວ່າຕອນນີ້ກະແມ່ນແຕ່ຝົນຕົກຕະຫຼອດນະ. ຕອນນີ້ແຫຼະມັນເຊົາຕົກ ບາງທີຈັກໜ້ອຍມັນກະຕົກອີກ. ໂອເຄ ແມ່ນແຕ່ທຸກຄົນສາມາດຕິດຕາມການເຄື່ອນໄຫວຂອງເຮົາໃນວັນນີ້. ຝົນຕົກນີ້ ໄປໃສກະຍາກ ຢູ່ບ້ານກະເມື່ອຍ ມື້ນີ້ກະເລີຍໄດ້ຂຶ້ນໄປຢູ່ເທິງໄຮ່ ແລ້ວກະໄປສ້ອມຈັກໄດໂມເລີຍ ເພາະວ່າຈັກໄດໂມຂອງເຮົາກະມັນດັບມື້ຄືນນີ້. ມື້ຄືນນີ້ຝົນຕົກຫຼາຍ ຈັກໄດໂມກະເລີຍດັບ. ຄັນໄດຂຶ້ນໄປເທິງສວນ ຫຼືວ່າໄຮ່ເກົ່າ. ເຮົາຈະມາພັກຢູ່ນີ້ແຫຼະ ສຳລັບຕອນທ່ຽງ. ເຂົ້ານ້ຳເຮົາກະຖືໄວ້ລຽບຮ້ອຍ. ແມ່ນແຕ່ເຮົາຈະປະເຄື່ອງຢູ່ນີ້ແຫຼະ ເຮົາຈະໄປເບິ່ງຈັກໄດໂມວ່າມັນດັບຍ້ອນສາເຫດຫຍັງ. ແມ່ນແຕ່ເຮົາຈະຍ່າງໄປເລີຍ. ນີ້ ນານຜັກທີ່ອາເຕື້ອຍຂຶ້ນໄປຂຸດມື້ນັ້ນ. ແມ່ນແຕ່ເຮົາຊິໄປເບິ່ງຈັກໄດໂມກ່ອນ. ຝົນກະຕົກຕະຫຼອດ. ໂອ້ຍ ດຽວນີ້ກະເດືອນ 11 ແລ້ວ ຝົນກະຍັງຕົກ. ປີນີ້ນີ້ຕົກຮອດເດືອນ 11 ເລີຍ. ຈັກໄດໂມເຮົານີ້ກະດັບມື້ຄືນ ຫຼືວ່ານ້ຳຫຼາຍບໍ່ ແຕ່ວ່າຝົນກະບໍ່ໄດ້ຕົກຫຼາຍດອກ ກະແນວນີ້ແຫຼະ ຝົນຝອຍຊື່ໆ. ນີ້ ທາງບ່ອນນີ້ນີ້ມັນເຈື່ອນ ມັນຝົນສຸດກ່ອນ ເຈື່ອນເລີຍ. ເຮົາໄປກະຄ່ອນຂ້າງຍາກຢູ່ນີ້ ເຮົາຢ້ານແດ່ ເພາະວ່າມັນມື່ນ. ເຮົາຍ່າງຂຶ້ນກະໃກ້ຮອດບ່ອນທີ່ເຮົາໃສ່ຈັກໄດໂມແລ້ວ. ບໍ່ຮູ້ວ່າຈັກໄດໂມມັນດັບຍ້ອນສາເຫດອີ່ຫຍັງ. ປາ ໂອ້ ສຸດທ້າຍຈັກມັນຍັງປິ່ນເສີຍ ໃບພັດຫັ້ນ ຄືຊິແມ່ນສາຍຂາດແລ້ວບາດນີ້. ມີແຕ່ເຮົາຊິນຳເບິ່ງຕາມສາຍນີ້ແຫຼະ. ເຮົາຖອດອອກລຽບຮ້ອຍ ມີແຕ່ເຮົາຊິເມືອ. ໂອ້ ສຸດທ້າຍມັນດັບຍ້ອນສາຍຂາດ. ມີແຕ່ເຮົາຊິເມືອເລີຍ. ເຮົາເມືອໄຮ່ຈັກໜ້ອຍ ເຮົານຳສາຍແລ້ວກະເມືອໄຮ່ ເພາະວ່າຈັກໜ້ອຍເຮົາຈຶ່ງໄປໃສ່ໂຕນີ້ ໃສ່ກະປຸກ ສຸບໃສ່ທ່ອນ. ແຮງຝົນກະຍັງຕົກ. ໂອ້ ບໍ່ຮູ້ວ່າມັນຂາດບ່ອນໃດ ຫຼືວ່າຢູ່ນີ້ບໍ່? ໂຕນີ້ມັນບໍ່ແມ່ນດອກ ມັນຂາດນີ້ ໜ້າຈະບໍ່ແມ່ນ. ມີແຕ່ຊິນຳເລີຍຕາມສາຍນີ້ແຫຼະ. ຈັກມັນຂາດບ່ອນໃດກະບໍ່ຮູ້. ເຮົາໄປເບິ່ງບ່ອນເຮົາຕໍ່ ມັນມີຂໍ້ຕໍ່. ຕໍ່ຢູ່ລຸ່ມ ບໍ່ແມ່ນ. ເຮົາບໍ່ເຫັນບ່ອນ ເພາະມັນຂາດ ມີແຕ່ເຮົາຊິຍ່າງເມືອ ຕອນແລງຈຶ່ງໄປເບິ່ງ ເພາະວ່າທາງອັນນີ້ມັນຫົກ. ທາງເຮົາໃສ່ສາຍໄຟ ເຮົາເມືອກະຢ້ານປຽກ ເພາະວ່າເຮົາບໍ່ໄດ້ຖືຜ້າ ມີແຕ່ເຮົາຊິເມືອຢູ່ໄຮ່ກ່ອນ ຕອນແລງຈັກໜ້ອຍຈຶ່ງໄປສ້ອມ ໄປຫາເບິ່ງບ່ອນສາຍມັນຂາດ. ຝົນຕົກນີ້ ເຮົາໄປໃສມາໃສກະຄ່ອນຂ້າງຍາກ ກະຄືດຽວນີ້ນີ້ ເຮົາອອກໄປຫາກິນກະຄ່ອນຂ້າງຍາກ ເພາະວ່າຝົນຕະຫຼອດ ແຕ່ວ່າມັນຕົກ ມັນຕົກບໍ່ຫຼາຍ ແຕ່ວ່າມັນບໍ່ເຊົາເດ້ ອັນນີ້ມັນເຊົາຄາວດຽວນີ້ມັນຕົກອີກ. ຊ້ຳມັນເຮັດໃຫ້ເຮົາອອກໄປຫາກິນ ຫຼືວ່າໄປເຮັດວຽກແນວອື່ນນີ້ມັນຍາກ. ເຮົາຍ່າງເມືອນີ້ກະໃກ້ຮອດຖຽງໄຮ່ແລ້ວ. ອັນນີ້ກະຈະແມ່ນບໍລິເວນໄຮ່ເກົ່າທີ່ເຂົາເຈົ້າຖາງ. ຕອນນີ້ເຮົາຍ່າງເມືອກະຮອດໄຮ່ແລ້ວນະ ມີແຕ່ເຮົາຈະເຮັດກິນເລີຍ ເພາະວ່າຕອນນີ້ກະເວລາ 10 ໂມງປາຍແລ້ວ ເຮົາເລີ່ມເຮັດກິນນີ້ພໍດີ. ຕອນນີ້ເຮົາກະໄດ້ນັ່ງຢູ່ຖຽງໄຮ່ແລ້ວ ມີແຕ່ຈັກໄດໂມຫັ້ນ ຕອນແລງເຮົາຊິໄປສ້ອມເບິ່ງ ເພາະວ່າຕອນນີ້ເຄື່ອງກະຊິປຽກແລ້ວ ເພາະວ່າເຮົານີ້ຍ່າງໄປກະທາງຫົກ ເຮົາຊິໄປແປງຕອນນີ້ກະມັນຍາກ ເພາະວ່າມີດພ້າເຮົາກະຕອນໄປຫັ້ນບໍ່ໄດ້ຖື ຢູ່ນີ້ຫັ້ນມີຢູ່ ພ້າດວງນ້ອຍໆ ແຕ່ວ່າກະເທີນແລ້ວ ເຮົາເມືອຮອດໄຮ່ແຫຼະ ມີແຕ່ຕອນແລງເຮົາຊິໄປສ້ອມ. ນີ້ແຫຼະພ້າ ມີແຕ່ເຮົາຈະເລີ່ມຜ່າຟືນເລີຍ ດວງໃຫຍ່. ຖືວ່າເຮົາຜ່າຟືນກະສຳເລັດລຽບຮ້ອຍນີ້ ມີແຕ່ເຮົາຈະສຸມເລີຍ. ສຸມແລ້ວ ແລ້ວດັງໄຟເລີຍ. ເຮົາດັງໄຟກະສຳເລັດລຽບຮ້ອຍ ມີແຕ່ເຮົາຈະໄປຫາເກັບຜັກເລີຍ. ຜັກບົວນີ້ແມ່ນເຮົາຈະເອົານຳຫຼັງ ເຮົາຈະເບິ່ງໝາກບວບກ່ອນ. ຢູ່ເທິງຫັ້ນມີຢູ່ ມີແຕ່ເຮົາຊິຂຶ້ນເລີຍ. ໂອ້ ກ້າຂຶ້ນບໍ່ນໍ ຄັນໄດອັນນີ້. ເຮົາຊິຍ້າຍມາໃສ່ເບື້ອງນີ້ ເບື້ອງນີ້ໃກ້ໆກວ່າ. ແຕ່ເຮົາຊິລອງຂຶ້ນເລີຍ. ນີ້ ໝາກບວບ. ໄດ້ໜ່ວຍໜຶ່ງແລ້ວຫັ້ນ. ຫັ້ນກະມີຄືກັນ ແຕ່ວ່າເຮົາບໍ່ກ້າຂຶ້ນ. ເຮົາຊິເກັບເອົາໂຕນີ້ອີກ. ນີ້ ເອົາໂຕໃກ້ໆນີ້ແຫຼະ. ຢູ່ຫັ້ນກະຍັງມີຢູ່. ພໍສອງໜ່ວຍນີ້ ເພາະວ່າຢູ່ລຸ່ມຫັ້ນກະມີໝາກອຶອີກ. ໂອ້ ເອົາເລີຍໂຕນີ້ ກະເທີນ. ໝາກບວບທີ່ເຮົາຂຶ້ນໄປເກັບສາມໜ່ວຍນີ້ ເຮົາຈະປະຢູ່ນີ້ ແລ້ວກະໃສ່ຖ້ວຍ. ມີແຕ່ເຮົາຈະໄປຕຶກເບັດອີກຢູ່ໜອງຫັ້ນ ຕຶກເອົາປາ. ເຫຍື່ອເບັດນີ້ເຮົາໃສ່ລຽບຮ້ອຍ ເຮົາເອົາຂີ້ກະເດືອນມາໃສ່ ມີແຕ່ເຮົາຈະໄປຕຶກເລີຍ. ລົມພັດແຮງຢູ່ນີ້. ໂອ້ ໂອ້ ໂອ້ຍ ຖືກມັນເກາະເສີຍ. ມີແຕ່ ຕ່ເຮົາຈະລອງອີກ ເຮົາໃສ່ແລ້ວ ເຫຍື່ອເຮົາໃສ່ແລ້ວ ເຮົາຈະລອງຕຶກອີກ. ໂອ້ ບໍ່ຖືກຄືກັນ ຫຼືວ່າເຮົາບໍ່ແປງບໍ່? ນີ້ແຫຼະປາ ໂຕນ້ອຍໆ ເຮົາໄດ້ສອງໂຕ. ມັນຍັງບໍ່ທັນໃຫຍ່ປານໃດ ເຮົາເອົາຕະຫຼອດ. ໄດ້ແຕ່ສອງໂຕນີ້ ເຮົາວ່າຊິເອົາສາມໂຕ. ໂຕໃຫຍ່ກວ່ານີ້ກໍມີຄືກັນ ແຕ່ມັນບໍ່ກິນເຫຍື່ອໂຕເຮົາໃສ່. ນີ້ ໂຕນີ້ໃຫຍ່ກວ່າ ແຕ່ເຮົາຊິງົມເອົາຫອຍອີກ. ນີ້ ສຳລັບອາຫານທ່ຽງເຮົາຊິເຮັດກິນ. ໝາກອຶນີ້ແມ່ນເຮົາປາດເອົາແຕ່ບ້ານ, ໝາກບວບນີ້ເກັບຢູ່ນີ້. ມີແຕ່ເຮົາຊິໄປງົມເອົາຫອຍ, ຫອຍນີ້ມີຢູ່ ແຕ່ເຮົາຊິລົງເລີຍ. ໂອ້ ຢຽບເລີຍ. ເຮົາທຸບແລ້ວກໍເຮົາຈະຂົ້ວເອົາຈັ່ງນັ້ນ ບໍ່ແມ່ນເຮົາຕົ້ມ. ອ່ານສອງໂຕ ມີແຕ່ເຮົາຊິປາດໄສ້ມັນອອກກ່ອນ. ໂຕນ້ອຍໆນີ້ມັນເດ້. ນີ້ແຫຼະ ສຳລັບຂອງກິນທີ່ເຮົາຈະຂົ້ວກ່ອນ ແລະ ຈັກໜ້ອຍຊິເອົາໝາກເຜັດອີກ. ສ່ວນໝາກອຶກັບໝາກບວບນີ້ແມ່ນເຮົາຈະຂົ້ວນຳຫຼັງ ເຮົາໃສ່ ບັດເຮົາຂົ້ວຫອຍກັບປາແລ້ວ ເຮົາຈະຂູດ. ເຮົາລ້າງສຳເລັດລຽບຮ້ອຍນີ້ ປານີ້ຍັງດີ້ນ ມີແຕ່ເຮົາຊິເມືອເລີຍ ແລ້ວກະຊິໄປຫາໝາກເຜັດອີກຈັກໜ້ອຍ ແລ້ວກະຜັກບົ່ວ ບໍ່ວ່າຈະເປັນຜັກຫອມອື່ນໆອີກ. ເຮົາຊິປະໂຕນີ້ ແລ້ວກະໄປຫາອີກ ຜັກ ຫຼືວ່າໝາກເຜັດ ຜັກບົ່ວ ຜັກອີ່ຕູ່ ຫອມມົນ. ໂອ້ ໄຟຂອງເຮົານີ້ເກືອບສຸດແລ້ວ. ເຮົາໄປນີ້ດົນ ມີແຕ່ເຮົາຊິປະໄວ້ຢູ່ນີ້ເລີຍ. ຕອນນີ້ເຮົາຈະເລີ່ມເອົານີ້ ຜັກອີ່ຕູ່. ເອົາໝາກເຜັດດິບອີກ. ໝາກຫຸ່ງກໍສຸກແລ້ວ ໜ່ວຍນີ້ມັນສຸກແລ້ວ ແຕ່ວ່າເຮົາຈະບໍ່ເກັບ. ນີ້ຜັກບົ່ວນີ້ຫຼາຍ. ເຮົາລ້າງລຽບຮ້ອຍນີ້ ມີແຕ່ເຮົາຈະເອົາໝໍ້ນີ້ມາຄ້າງໄວ້ເລີຍ. ເຮົາຈະເລີ່ມຊອຍໝາກເຜັດກ່ອນ. ກະທຽມ. ສ່ວນໝາກບວບ ແລະກະໝາກອຶນີ້ແມ່ນເຮົາຈະໃສ່ນຳຫຼັງ. ໄຟຂອງເຮົາກໍເລີ່ມລຸກແລ້ວ ມີແຕ່ເຮົາຊິຄ້າງ. ນີ້ ອັນນີ້ກໍຄືນ້ຳມັນ ມີແຕ່ເຮົາຊິເທໃສ່ເລີຍ. ມີແຕ່ເຮົາຈະໃສ່ເລີຍ. ເຮົາຂົ້ວໄວ້ ຫອຍນີ້ເພື່ອບໍ່ໃຫ້ມັນຄາວ. ນີ້ ຈັກໜ້ອຍຈຶ່ງໃສ່ຜັກ. ເຮົາອັດໄວ້ ເຮົາຈະໃສ່ຜັກທີ່ເຮົາຊອຍໄວ້. ມີແຕ່ເຮົາຈະເອົານ້ຳມາເທໃສ່. ໃສ່ເກືອ ແປ້ງນົວ ຫຼືວ່າຜົງຊູລົດ. ນ້ຳນີ້ຟົດແຮງພີ່ນ້ອງເອີຍ ແຕ່ເຮົາຊິອັດໄວ້. ຕອນນີ້ກະສຸກລຽບຮ້ອຍ ມີແຕ່ເຮົາຈະໃສ່ຜັກບົ່ວອີກ ເປັນເຄື່ອງຫອມທີ່ສຸດທ້າຍ. ເຮົາໃສ່ ເຮົາອັດໄວ້ເລີຍ. ແຕ່ເຮົາຈະຕັກໃສ່ຖ້ວຍເລີຍ. ຖືວ່າສຳເລັດສຳລັບອາຫານຕອນທ່ຽງໃນວັນນີ້ເນາະ. ຂົ້ວປາ ແລ້ວກະຫອຍ ໃສ່ໝາກອຶກັບໝາກບວບ. ກິ່ນຫອມເລີຍພີ່ນ້ອງເອີຍ. ຖືວ່າສຳເລັດ ຂ້ອຍຈັດພາເຂົ້າຂອງເຮົານີ້. ເອົາ ມາ ມາທຸກຄົນ ມາກິນເຂົ້າທ່ຽງນຳກັນ. ຕອນນີ້ກໍເວລາ 12 ໂມງແລ້ວ. ດີ. ໂອ້ ແກະເສື້ອນີ້. ຊ່ວງນີ້ນີ້ຝົນຕົກຕະຫຼອດນີ້ ບໍ່ຄ່ອຍໄດ້ອອກໄປຫາກິນ ກໍເລີຍບໍ່ມີແນວກິນ. ອ່ະ ບ່ວງ. ຝົນຕົກອີກ. ຝົນຕະຫຼອດເລີຍ. ນ້ອງແຍກບໍ່ໄດ້ຢູ່ບ້ານ ຢູ່ບໍ່ມ່ວນ ໄປໃສມາໃສກໍໄປຄົນດຽວ. ຕອນນີ້ເຮົາກິນເຂົ້າກະລຽບຮ້ອຍ ຝົນກະຍັງຕົກຢູ່ ແຕ່ວ່າຕົກບໍ່ຫຼາຍ. ມີແຕ່ເຮົາຊິເມືອບ້ານ ແລ້ວກະກັບໄປຊ້ອມອີກ ຈັກໄດ້ໝໍ້.